ປັດຈຸບັນຂ້ອຍມາຮຽນຢູ່ແຄນາດາ. ຮຽນແຕ່ລະມື້ນີ້ວຽກບ້ານຫຼາຍ ຮູ້ສຶກວ່າຂ້ອນຂ້າງຈະເມື່ອຍໆຢູ່ເນາະ ແຕ່ວ່າຍັງໂຊກດີຢູ່ ເພາະວ່າບ່ອນຂ້ອຍຢູ່ນີ້ມັນ ຢູ່ແຄນາດາມັນຈະມີສວນສາທາລະນະຫຼາຍ ມີປ່າໄມ້ຫຼາຍ ມີບ່ອນທ່ຽວຫຼາຍ. ໂຊກດີທີ່ຂ້ອຍຢູ່ເກາະເນາະ ບໍ່ໄປທາງໃດ ໄປທາງເໜືອ ທາງໃຕ້ ຕາເວັນຕົກ ກໍເຫັນແຕ່ທະເລ ເຫັນແຕ່ມະຫາສະໝຸດ. ດອກໄມ້ ຕົ້ນໄມ້ ໃບຫຍ້າງາມ ບັນຍາກາດກໍດີ. ຍາມລະດູຮ້ອນກໍອາກາດເຢັນເລີຍ. ຍາມລະດູໜາວມັນກໍຍັງມີມື້ທີ່ວ່າແດດອອກເນາະ ກໍເລີຍໃຊ້ໂອກາດເຮັດວຽກບ້ານ 2-3 ຊົ່ວໂມງ ກໍພັກຊົ່ວໂມງໜຶ່ງ ມີເວລາຊົ່ວໂມງ 2 ຊົ່ວໂມງກໍອອກມາຍ່າງຫຼິ້ນ. ມາເບິ່ງຕົ້ນໄມ້ໃບຫຍ້າ ໃບຫຍ້າເນາະ. ຄັນເວົ້າໄປເວົ້າມານີ້ ຖ້າເຮົາບໍ່ຍຶດຕິດໃນຄວາມຈະເລີນມັ່ງຄັ່ງ ຖ້າພໍໃຈໃນເລື່ອງເລັກໆນ້ອຍໆ ຊີວິດກໍອາດຈະເຮັດໃຫ້ເຮົາມີຄວາມສຸກໄດ້ເນາະ. ຖ້າວ່າຄວາມສຸກຂອງເຮົາຄືຄວາມພໍໃຈ ແລະກໍຄວາມສະຫງົບນະ. ຄວາມເພິ່ງພໍໃຈກັບສິ່ງເລັກນ້ອຍເນາະ ມັນບໍ່ໄດ້ກ່ຽວຢູ່ກັບວ່າມັນມີລາຄາຫຼາຍໜ້ອຍສ່ຳໃດ ພຽງແຕ່ວ່າເຮົາພໍໃຈໃນບາງສິ່ງບາງຢ່າງ ມັນກໍຄືຄວາມສຸກແລ້ວ. ແຕ່ບາງຄົນກໍມັກຢູ່ໃນຕົວເມືອງ ລົດຫຼາຍ ຄົນຫຼາຍ ມັກເຫັນສິ່ງກໍ່ສ້າງສວຍງາມ ກໍເຮັດໃຫ້ເຂົາມີຄວາມສຸກ. ບາງຄົນກໍມັກຢູ່ໃນປ່າ ຢູ່ດອຍເນາະ. ບາງຄົນກໍຢູ່ແບບທຳມະດາ. ແຕ່ຂ້ອຍນີ້ສ່ວນຫຼາຍການທີ່ເຂົ້າປ່າຈະເຮັດໃຫ້ຂ້ອຍມີຄວາມຮູ້ສຶກສະຫງົບ ສະຫງົບຈິດສະຫງົບໃຈຫຼາຍ ຫຼາຍກວ່າເຂົ້າໃນເມືອງ. ເຂົ້າໃນເມືອງມີຄວາມຮູ້ສຶກຕື່ນເຕັ້ນໜ້ອຍໜຶ່ງ ແຕ່ວ່າຍ່າງໄປຍ່າງມາເມື່ອຍ ລົດຫຼາຍ ຄວັນລົດຫຼາຍ ຄົນຫຼາຍ ມັນເຮັດໃຫ້ຮູ້ສຶກອຶດອັດ ແລ້ວກະບາງເທື່ອກະຮູ້ສຶກເມື່ອຍເນາະ. ເຂົ້າປ່ານີ້ເຮັດໃຫ້ຮູ້ສຶກສົດຊື່ນ ເຫັນໃບໄມ້ສີຂຽວ ເຫັນດອກໄມ້ ບໍ່ໄດ້ຕັ້ງໃຈ ຫຼືວ່າເຮົາບໍ່ໄດ້ຄາດຫວັງຫຍັງຫຼາຍ ແຕ່ພໍແຕ່ວ່າໄປເຫັນແລ້ວກະຮູ້ສຶກວ່າມີຄວາມຮູ້ສຶກສະຫງົບຈິດໃຈ ປີຕິຍິນດີນະ. ຖ້າຜູ້ໃດທີ່ຢູ່ແຄນາດາ ຫຼືວ່າຜູ້ໃດຢູ່ມໍ່ປ່າໄມ້ ເຂົ້າປ່າພູຜາປ່າດົງແລ້ວມີຄວາມສຸກໄດ້ ກະເຮັດໂລດເນາະ ບໍ່ໄດ້ເສຍຫາຍຫຍັງຫຼາຍ. ແລ້ວກະຂອບໃຈຫຼາຍໆທີ່ເຂົ້າມາເບິ່ງອີກເທື່ອໜຶ່ງເດີ້.